ທັກທາຍສະບາຍດີເດີທຸກຄົນ, ມື້ນີ້ເຮົາຈະພາທຸກຄົນມາຮ່ວມເຮັດບຸນນຳກັນ, ກໍຄືເຮົາຈະເຮັດອາຫານເພື່ອໄປຖວາຍພະສົງທີ່ວັດໃກ້ໆເຮືອນ. ສຳລັບອາຫານທີ່ເຮົາເຮັດໃນມື້ນີ້ກໍເປັນອາຫານງ່າຍໆ, ທຸກຄົນກໍຄືຊິເຮັດເປັນແລ້ວເນາະ. ແລະມື້ນີ້ເຮົາກໍບໍ່ໄດ້ມາສອນການເຮັດອາຫານເດີ, ເພາະວ່າເຮົາກໍເຮັດຖືກສູດແດ່ບໍ່ຖືກແດ່ ກໍຢ່າວ່າກັນເດີ, ແຕ່ຮັບຮອງວ່າແຊບແນ່ນອນ. ສຳລັບຂ້ອຍແລ້ວ, ການເຮັດບຸນບໍ່ແມ່ນແຕ່ເປັນພຽງເຮັດໄປຕາມຮີດຄອງປະເພນີເທົ່ານັ້ນ, ແຕ່ຍັງເປັນການປູກຈິດສຳນຶກໃຫ້ຄົນເຮົາມີຈິດໃຈເມດຕາ, ຮູ້ຈັກແບ່ງປັນ, ມີສະຕິໃນການດຳລົງຊີວິດ ແລະ ຍັງເປັນການສືບຕໍ່ບຳລຸງພຸດທະສາສະໜາໃຫ້ຢູ່ເຊັ່ນລູກເຊັ່ນຫຼານຕໍ່ໄປ. ໃນທີ່ສຸດອາຫານເຮົາກໍສຸກແລ້ວ, ເຮົາຈະພາທຸກຄົນລົງໄປວັດນຳກັນ. ພໍດີເພິ່ນກຳລັງຈັງຫັນ ແລະ ນີ້ກໍແມ່ນສະມາຊິກເດັກໆຢູ່ວັດ. ຖ້າໃຜມີເມດຕາ ຫຼື ຢາກອຸປະຖຳນ້ອງໆ, ຢາກເອົານ້ອງໄປລ້ຽງກໍໄດ້ເດີ. ຂໍອະນຸໂມທະນາບຸນກັບທຸກທ່ານທີ່ຜ່ານມາເຫັນຄລິບວິດີໂອນີ້ ແລະ ຂໍຂອບໃຈທີ່ໃຫ້ກຽດຮັບຊົມເດີ. ບາຍບາຍ.